ອັບເດດອາການ ໄດ້ອອກແລ້ວມື້ນີ້. ມານັ່ງມາກິນ ໄດ້ຍິນເພິ່ນເວົ້າວ່າ ຢູ່ໂຮງໝໍກໍມີຂີ້ລັກວ່າ. ປະມານຈັກໂມງກໍມັນມາ? ປະມານ 2 ໂມງ. ເອີ ມີໃຫ້ 2 ໂມງ. ເອີ ລະວັງ ງຽບນີ້ ລະວັງເດີ ໃຜທີ່ມາຮັກສາຢູ່ໂຮງໝໍແຂວງຄຳມ່ວນ ເພາະວ່າແຕ່ງໂຕຄ້າຍໆຄືໝໍບໍ? ແມ່ນ ຜ້າປິດປາກ. ໃສ່ຜ້າປິດປາກ. ມາໃຫ້ຕິດຕາມ ຄືວ່າເບິ່ງນຳ ເອີ ນຳສະໂລມນະ. ເອີ ເພິ່ນຕິດຕາມຫັ້ນນະ. ມາຄືໝໍນີ້ເນາະ. ແມ່ນ ຄ້າຍໆຄື. ເອີ ລອງວ່າມາແລ້ວໂທລະສັບເນາະ ເປັນເງິນເປັນຫຍັງ ໄວ້ບັກແນ່ນີ້ອັນຕະລາຍ. ໄວ້ກໍຕ້ອງໄວ້ເປັນລະບຽບໂລດ. ເອີ ຕ້ອງມີຄົນຕິດຕາມນຳເບິ່ງນຳ. ສ່ວນຫຼາຍນີ້ແມ່ນຫ້ອງໂຕນີ້ເນາະ ຫ້ອງຫຍັງເກາະ? ແມ່ນ ຫ້ອງທີ່ປວກກະທົບ. ເພາະວ່າຄົນພັກຟື້ນ ເວລາເຂົາເຈົ້າ ບາງຄົນກໍຈອງຕານອນເນາະ ເປັນມື້ສອງມື້ມາເນາະ ມາໂຮງໝໍແມ່ນຫຍັງນະ ເຂົາເຈົ້າກໍນອນມາໄດ້ທີ່ແລ້ວເນາະ ກຳລັງນອນຫັ້ນ. ເພິ່ນໃຊ້ຊ່ວງວ່າງຕອນນັ້ນ. ເອົາ ໃຜມາໂຮງໝໍແລ້ວມີສະຕິເດີ. ມັນມາແຕ່ ສ່ວນຫຼາຍຈະແມ່ນມາຫ້ອງລວມເນາະ. ແມ່ນ. ມາຫ້ອງລວມນີ້ຄົນຈະບໍ່ສັງເກດໄດ້ວ່າ ໂອ້ ເປັນຄົນຫຍັງ. ແມ່ນ ຄົນມາແບບໃດກໍມີເນາະ ຫຼາຍຄົນ ຈະແຕ່ງຕົວລັກສະນະຄືໝໍມາ ລັກສະນະມາລັກຫັ້ນແຫຼະ ມາຕອນດຶກໆ ປະມານຈັກໂມງມັນມານີ້? ປະມານ 1 ຫາ 2 ໂມງ. ມື້ຄືນນີ້ເພິ່ນກໍເຫັນເນາະ ມື້ຄືນນີ້ ເຫັນ ບໍ່ແມ່ນຄືນນີ້ ແຕ່ງວດກ່ອນ. ງວດກ່ອນເນາະ ເຫັນເນາະ. ຄືນນີ້ເຫັນເຂົາວ່າ ເອີ ມື້ໃດກໍ ມື້ຄືນກໍເຫັນ ເຂົາຄືບໍ່ຈັບເອົາເນາະ. ມາຕິດຕາມນະ ລັກສະນະມີມາຕິດຕາມ. ແມ່ນໆ ມາຕິດຕາມ. ຕົວງວດກ່ອນເຈົ້າເຫັນເຈົ້າຮ້າຍວ່າໃດກໍ ເຈົ້າວ່າ ຮ້າຍວ່າມາຫາໃຜ ບໍ່ ມາເຮັດຫຍັງ ບໍ່ດຶກດື່ນປານນີ້. ເອີ ຕອນເຊົ້າແລ້ວເພິ່ນຍັງມາອີກ. ເພິ່ນຍັງມາວົນຢູ່. ເພິ່ນທັດສະນະມາຖາມຜູ້ນັ້ນຖາມຜູ້ນີ້ໄດ້ຕອນເຊົ້າ. ເອີ ຄືໝໍເນາະ. ເອີ ຖາມແບບຄ້າຍວ່າຖາມຫາຄົນເຈັບນະ. ອີກ ເພິ່ນເຮັດ ຖາມຫາພີ່ນ້ອງເນາະ. ແມ່ນ. ເອີ ທັດສະນະເພິ່ນ ຖາມຫາພີ່ນ້ອງຜູ້ນັ້ນຜູ້ນີ້ເນາະ. ເອີ ຜ່ານມາກໍເຄີຍເສຍຫຼາຍເນາະ. ເຄີຍເສຍ ທ່ານໝໍເພິ່ນກໍແນະນຳ. ເອີ ທ່ານໝໍເພິ່ນກໍແນະນຳຢູ່ ແຕ່ບາງຄົນກໍອາດຈະບໍ່ຮູ້ ຄືຂ້າພະເຈົ້ານີ້ກໍບໍ່ຮູ້ ເຫັນມານັ່ງຫຼິ້ນນຳເພິ່ນ ເພິ່ນເລົ່າສູ່ຟັງວ່າ ເປັນເຄື່ອງເປັນຂອງມີຄ່າ ແລ້ວໃຫ້ໄວ້ຂ້າງໃນ. ເຖິງວ່າເພິ່ນບໍ່ແນະນຳກໍດີແທ້ກໍໃຫ້ໄວ້ຫັ້ນລະ ແຕ່ວ່າເຮົາຮູ້ໄວ້ກໍແຮ່ງດີ. ແມ່ນ ບາງຄົນວ່າເມື່ອຍແຮງວ່າຊາກໂທລະສັບປະໄວ້ ພັດ ແມ່ນ ຕື່ນມາພັດບໍ່ເຫັນ ຖືກເຂົ້າທ່າເລີຍແຫຼະ. ຕື່ນມາພັດບໍ່ເຫັນຊ້ຳຫັ້ນນະເນາະ. ຖືກເຂົ້າທ່າ. ເອີ ເອົາ ຝາກໄວ້ເດີພີ່ນ້ອງ ຫາກະຮູ້ ອັນນີ້ກໍຫາກະຮູ້ຄືດຽວ ແຕ່ວ່າມື້ນີ້ ມື້ຊິໄດ້ອອກໂຮງໝໍແລ້ວຈັ່ງຮູ້. ດີແຕ່ວ່າ ໂຊກດີເນາະ. ເອີ ໂຊກດີບໍ່ທັນໄດ້ເສຍ ແຕ່ວ່າເຮົາຢູ່ຫ້ອງພິເສດນີ້ ແຕ່ວ່າຢູ່ຫ້ອງລວມກໍຄືເວົ້າແຫຼະ ຕອນຢູ່ຫ້ອງລວມກໍບໍ່ທັນໄດ້ນອນ ເພາະວ່າປ່ຽນກັນຍາມ. ມັນມັກມາຫ້ອງລວມ ມັກມາໂຕທີ່ຕຶກ ຖືກຜົນກະທົບກະດູກນີ້. ໂອ້ ຮູ້ນີ້ດີແລ້ວ ຮູ້ນີ້ ເຮົາລະບໍ່ຮູ້ ຍິນເພິ່ນເລົ່າມາກີ້ນີ້ ດີ ຮູ້ກ່ອນເຖິງບໍ່ທັນເສຍ. ແມ່ນ. ເສຍກ່ອນຈຶ່ງຮູ້ນະ ໂອ້ ອັນຕະລາຍ. ເອົາ ຝາກໄວ້ເລີຍ. ເອົາ ຂອບໃຈ ຂອບໃຈ ໃຫ້ຄວາມຮູ້ຫຼາຍເຕີບນີ້. ໂຮງໝໍແຂວງຄຳມ່ວນເດີ ໃຜມາກໍລະວັງນຳ. ເປັນລົດເປັນລາງນີ້ ໃຄແນ່ມີຂອກ ມີບັດຝາກເນາະ. ແມ່ນ.